ບັນຍາກາດຍາມເຊົ້າໆມື້ນີ້ທຸກຄົນ, ບ່າວສົມບູນເດີນທາງເຂົ້າມາໝູ່ບ້ານຊົນນະບົດແລ້ວ, ແຕ່ວ່າຍັງບໍ່ທັນໄດ້ເຂົ້າໄປຖ່າຍຄລິບວິຖີຊີວິດຂອງຊົນນະບົດໃຫ້ທຸກຄົນໄດ້ເບິ່ງ. ມື້ນີ້ກະຖ່າຍຢູ່ບ່ອນນອນກ່ອນ. ບ່າວສົມບູນກໍນອນຢູ່ເຮືອນນ້ອຍໂຕນີ້ລະ. ເດີນທາງມາເມື່ອຄືນນີ້ນະ ຮອດຄ່ຳກໍເລີຍນອນພັກຢູ່ນີ້. ຫຼັງຈາກທີ່ວ່າຕື່ນເຊົ້າມາກໍຖ່າຍທຳມະຊາດໃຫ້ທ່ານຜູ້ຊົມເບິ່ງກ່ອນ. ສວຍໆ ແລ້ວຈະເຂົ້າໄປຫາຖ່າຍວິຖີຊີວິດຂອງຊາວບ້ານຊົນນະບົດໃຫ້ທ່ານຜູ້ຊົມເບິ່ງ. ນີ້ແມ່ນບັນຍາກາດຍາມເຊົ້າໆເດີທ່ານຜູ້ຊົມ, ອຸນຫະພູມນີ້ເຢັນຂະໜາດເລີຍ, ອຸນຫະພູມ 15 ອົງສາຕອນເຊົ້າມື້ນີ້, ນ້ຳໝອກກໍຫຼາຍໆເດ້. ສັງກະສີຈະຊອດພຸ້ນລະ ນອນກໍດີ, ມັນຊຶມຜ່ານເລີຍສັງກະສີນະ, ຍ້ອຍໃສ່ຜ້າຫົ່ມນະທ່ານຜູ້ຊົມ. ນ້ຳໝອກມັນຫຼາຍແຮງ ແລ້ວກໍມັນເຢັນແຮງຫັ້ນນະ. ງຽບສະຫງັດນະ, ໄດ້ຍິນແຕ່ສຽງນົກສຽງໜູ, ແຕ່ວ່າເຫັນບໍ່ ນ້ຳນິ່ງຂະໜາດໃດ. ເນື່ອງຈາກວ່າອາກາດມັນເຢັນນະ, ນ້ຳນີ້ ໂອ້ ເຮົາແຊ່ບໍ່ໄດ້ເລີຍ ນ້ຳນີ້ໃນໜອງນີ້ ຈົນຢາກກ້າມພຸ້ນລະ. ໄດ້ຍິນແຕ່ສຽງນົກ ສຽງໄກ່ປ່າຂັນ. ສັນພູທີ່ບ່າວສົມບູນຂຶ້ນມາຢືນນີ້ແມ່ນເຂົາເຈົ້າຖາງປູກໝາກບິກ. ແຖວນີ້ນະ ສ່ວນຫຼາຍຈະປູກໝາກບິກເດ້, ກຳລັງປູກປີນີ້ລະ. ແຕ່ກ່ອນກໍຍັງບໍ່ທັນມີໃຜປູກດອກ. ໝາກບິກກຳລັງເລີ່ມເຂົ້າມາໃນປີນີ້ນະ, ເຂົາເຈົ້າກໍຖາງພູແຄ່ນີ້ແຫຼະ ປູກໝາກບິກ. ແຕ່ວ່າຫາທົ່ງພຽງມັນຈະຍາກແດ່ນະທ່ານຜູ້ຊົມເອີຍ. ປູກໝາກບິກກໍປູກນຳຕີນພູ ສັນພູນີ້ແຫຼະ. ທ່ານຜູ້ຊົມຈະໄດ້ຍິນສຽງໄກ່ປ່າຂັນຍາມເຊົ້າ, ຍາມເຊົ້າໆຈັ່ງຊີ້ນະ. ແຕ່ກ່ອນນະ ເຂດທີ່ວ່າເຂົາເຈົ້າຖາງ ຫຼືວ່າບ່ອນບ່າວສົມບູນຢືນນີ້ນະ ເຂົາເຈົ້າບໍ່ທັນຖາງນະ, ຕື່ນເຊົ້າມາຈະໄດ້ຍິນສຽງໄກ່ປ່າຮ້ອງສະໜັ່ນເດ້. ແຕ່ຕອນນີ້ມັນກໍຫຍັບໄປໄກ ມັນຫຍັບຂຶ້ນເທິງພູໂຕນັ້ນ ໄກ່ປ່ານະ ມັນຂັນ ເຮົາກໍບໍ່ຄ່ອຍໄດ້ຍິນປານໃດບາດນີ້. ແສງແດດກຳລັງຊິຂຶ້ນນະທ່ານຜູ້ຊົມເດີ. ຕາເວັນອອກ ເບິ່ງທາງຫວຽດພຸ້ນແຫຼະ ຕາເວັນອອກ ໄປເສັ້ນນີ້ມັນທາງຕາເວັນຕົກ. ສວຍໆຈັກໜ່ອຍນີ້ ຕາເວັນຂຶ້ນນີ້ ຕາເວັນແຍ່ໃສ່ພູໂຕນີ້ນີ້ ທາງເບື້ອງນັ້ນນະ ຈະເປັນວິວທີ່ງາມເດ້ ເປັນແບບຄືວ່າເຮົາຢືນຢູ່ຕຶກສູງໆ ຄືໃນເມືອງນີ້ນະ ແລ້ວຢືນເຫັນເບິດ. ແຕ່ວ່ານີ້ມັນຢືນຢູ່ສັນພູ ແຕ່ເຫັນແຕ່ພູແຕ່ຜານີ້. ມັນໜາວແຮງທຸກຄົນເອີຍ. ປີນຜາຂຶ້ນມານີ້ກໍແມ່ນຢູ່ ມັນຢູ່ສູງ ອາກາດເຮັດໃຫ້ເຮົານີ້ຮ້ອນຂຶ້ນໜ້ອຍໜຶ່ງຢູ່ ແຕ່ວ່ານ້ຳໝອກມັນລົງ ມັນຂຶ້ນມາດຽວກໍເຢັນໄປທົ່ວຫົວທີນີ້ເລີຍ. ສັງເກດເບິ່ງຂຶ້ນມານີ້ກໍບໍ່ແມ່ນທຳມະດາເດ້ທ່ານຜູ້ຊົມ ສູງເດ້ພຸ້ນ. ບ່າວສົມບູນປີນຂຶ້ນມາແຕ່ລຸ່ມ ແຕ່ເຮືອນຫຼັງນ້ອຍໆພຸ້ນ ນອນຢູ່ເຮືອນຫຼັງນ້ອຍພຸ້ນ ທາງລຸ່ມພຸ້ນແຫຼະ. ຍ່າງຂຶ້ນມາທາງພູທາງນີ້ເລີຍ ຍ່າງຂຶ້ນມາເພື່ອຫຍັງ? ໃຫ້ທ່ານຜູ້ຊົມເຫັນວິວງາມໆ. ຖ້າວ່າເຮົາດຸ ຈະກິນໜໍ່ໄມ້ນີ້ ທາງຫຼັງນີ້ ທາງຫຼັງນີ້ທ່ານຜູ້ຊົມ ເປັນກໍໜໍ່ໄມ້ນີ້ ກໍໜໍ່ໄມ້ໄລ່ນີ້ ມັນຖືກນ້ຳໝອກ ມັນຈະເກີດເປັນແໜງນ້ອຍໆ ນ້ອຍໆ ນ້ອຍໆນີ້ ຫຼາຍແທ້ໃດ໋ ແໜງໜໍ່ໄມ້ໄລ່ແຖວນີ້ນີ້. ຖ້າວ່າເຮົາມັກແກງຫັ້ນນະທ່ານຜູ້ຊົມ ຖ້າຜູ້ມັກກະບໍ່ວ່າກັນ. ອັນດິນທີ່ເພິ່ນປູກໄມ້ນີ້ກະງາມແທ້ເດ້ທ່ານຜູ້ຊົມນີ້ ສັງເກດເບິ່ງໄມ້ບິກເພິ່ນປູກນີ້ ປູກຫວ່າງໜຶ່ງນີ້ເດ້ ປູກຫວ່າງຮູດເຂົ້າແລ້ວ ຫວ່າງປະມານເດືອນ 10 ນີ້ແຫຼະທ່ານຜູ້ຊົມ ນີ້ ເດືອນ 10 ດຽວນີ້ກະເດືອນ 1 ກະ 3 ເດືອນ ທ່ານຜູ້ຊົມສັງເກດເບິ່ງ ປູກ 3 ເດືອນ ໄມ້ບິກນີ້ ຍ້ອນຫຍັງ? ເພາະວ່າຍ້ອນດິນນີ້ມັນງາມ ທ່ານຜູ້ຊົມເອີຍ ດິນມີຝຸ່ນຫຼາຍ ໄມ້ກໍໃຫຍ່ໄວ ເຫັນບໍ່? ເຂົາເຈົ້າປູກບໍ່ແມ່ນຊິຂຸດຂຸມໃສ່ຝຸ່ນໃສ່ຫຍັງເດ້ ບໍ່ໄດ້ມີຝຸ່ນເດ້ ປູກຂ້າງຕໍໄມ້ຊ້ຳ. ຖືວ່າຕົ້ນມັນຈະເລີນເຕີບໂຕໄດ້ດີ ຍ້ອນຝຸ່ນທີ່ມັນຄ້າງໃນດິນເດີທ່ານຜູ້ຊົມ. ທ່ານຜູ້ຊົມຟັງສຽງນົກ. ສຽງນົກມັນຮ້ອງ. ແຕ່ນີ້ເຂົ້າໄປບ້ານນີ້ກໍບໍ່ໄກເດີທ່ານຜູ້ຊົມ ຫຼັກໜຶ່ງ ເຂົ້າໄປບ້ານ ໝູ່ບ້ານຊົນນະບົດ ເຂົ້າໄປຢູ່ໃນຫັ້ນຈະມີສາມບ້ານ ເຂົ້າໄປຮອດບ້ານທຳອິດນີ້ກະຫຼັກໜຶ່ງ ເຂົ້າໄປບ້ານທີສອງອີກກະປະມານ 2 ຫຼັກ ບ້ານທີສາມປະມານ 4 ຫຼັກ ຖືວ່າລວມແລ້ວບ້ານສຸດທ້າຍນີ້ ບ້ານແປະໜ້າຜາໂຕນັ້ນຫັ້ນ ປະມານ 4 ກິໂລແມັດເຂົ້າໄປນີ້ເດີທ່ານຜູ້ຊົມ. ທາງເຂົ້າໄປແມ່ນບ້ານສຸດລິກ ບ້ານວັງມ່ວງ ເຂົ້າໄປສຸດເສັ້ນທາງໂຕນີ້ແຫຼະ ສຸດເສັ້ນທາງຂາວໆນີ້ນະທ່ານຜູ້ຊົມ ໄປບ້ານສຸດທ້າຍໝູ່ພູ ຕີນພູພຸ້ນລະ ພູທີ່ບ່າວສົມບູນຊູມກ້ອງໃຫ້ທ່ານຜູ້ຊົມເບິ່ງ ມີບ້ານຢູ່ໃນ ເປັນບ້ານໜຶ່ງ ປະມານ 4 ກິໂລແມັດຮອດເຂົ້າໄປເດີທ່ານຜູ້ຊົມເອີຍ. ເອົາລະທ່ານຜູ້ຊົມ ສຳລັບວິວງາມໆ ກະຂຶ້ນມາຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງໄດ້ເຫັນແລ້ວ ບ່າວສົມບູນກໍຈະໄດ້ເດີນລົງໄປຕໍ່ເດີ ຊິລົງໜ້າຜາແລ້ວກໍເຂົ້າບ້ານ. ຄລິບໜ້າຕໍ່ໄປທ່ານຜູ້ຊົມຈະໄດ້ເບິ່ງວິຖີຊີວິດຂອງຊາວບ້ານ. ແຕ່ສຳລັບຄລິບນີ້ນະ ເປັນວິວຍາມເຊົ້າ ຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມ. ຢ່າລືມກົດໄລ ແລະກົດຕິດຕາມເພື່ອໃຫ້ກຳລັງໃຈບ່າວສົມບູນ. ຂໍຂອບໃຈທ່ານຜູ້ຊົມທີ່ຮັບຊົມຄລິບ ບ່າວສົມບູນຈະຈົບ. ຂໍຂອບໃຈ.